ສະບາຍດີທຸກໆຄົນເນາະ, ມື້ນີ້ກໍຊິພາມາທ່ຽວປະຕູໄຊເນາະ ຫຼືວ່າອະນຸສາວະລີຫັ້ນນະ ຢູ່ນະຄອນຫຼວງວຽງຈັນເນາະ. ເປັນບັນຍາກາດຂອງຍາມແລງ ພີ່ນ້ອງເປັນຈັ່ງໃດເນາະ ກໍຕິດຕາມແລ້ວກໍເບິ່ງໄປນຳກັນເນາະ. ຕົວນີ້ກໍເປັນບັນຍາກາດຂອງຍາມແລງເນາະ ທີ່ເຮົາພາທ່ຽວພາຊົມເນາະ, ເຊິ່ງຫຼາຍປີຂະໜາດເນາະ ທີ່ບໍ່ໄດ້ມານະຄອນຫຼວງວຽງຈັນນີ້ກະ ຖືວ່າຕອນນີ້ກໍມີການປັບປ່ຽນເລັກນ້ອຍເນາະ ຢູ່ນີ້ເນາະ. ອັນນີ້ເປັນບັນຍາກາດຍາມແລງເນາະ ທີ່ຢູ່ປະຕູໄຊແຫ່ງນີ້ກະ ເຊິ່ງປະມານ 5 ໂມງປາຍເນາະ ຕອນນີ້ເນາະ. ຄົນກໍກຳລັງເລີ່ມທະຍອຍມາທ່ຽວມາຊົມຢູ່ຈຸດນີ້. ນີ້ກໍຄືນັກທ່ອງທ່ຽວຕ່າງປະເທດເນາະ ເປັນຊາວຈີນເນາະ ທີ່ມາທ່ຽວນີ້. ສ່ວນຫຼາຍນັກທ່ອງທ່ຽວທີ່ມາທ່ຽວມາຊົມກໍຈະເປັນຊາວຈີນເນາະພີ່ນ້ອງ. 이 길이 우리나라 세종로라고 생각하시면 돼요. 길이 최고 좋아. 차서. ເປັນລວດລາຍເນາະ ຢູ່ທາງດ້ານໃນຂອງປະຕູໄຊ ພີ່ນ້ອງ. ຕົວນັ້ນກະເປັນສຳນັກງານນາຍົກລັດຖະມົນຕີເນາະ ຕອນນັ້ນເນາະ ທີ່ເຮົາເຫັນຢູ່ນັ້ນກະ.